ສະບາຍດີ ສະຫວັດດີຈ້າພີ່ນ້ອງ. ນີ້ເນາະ ໝູ່ຂຶ້ນເຮືອນແລ້ວຈ້າພີ່ນ້ອງເນາະ, ລ້າງຕີນຂຶ້ນເຮືອນ ຂຶ້ນເຮືອນແລ້ວ ໃຫ້ຄ່ຳໃຫ້ໂຄນເຮີ້ຍ ຄ່ຳໂຄນຂຶ້ນເຮືອນມາຢູ່ດີມີແຮງ. ຊອກໃຫ້ໝານເນາະ ຂອງຫາບຂຶ້ນເຮືອນເພິ່ນ ຂອງຫວານ ມີຂອງຫວານ ຂອງຄາວ ມີເຂົ້າສານ ເຂົ້າເປືອກ ກອກໂຄນ ກອກຍໍບໍ່ ໃບອ້ອຍ ພີ່ນ້ອງ ມີໝາກໝໍ້ ໝາກໄມ້ ວ່າຂອງຫາບ ເຮົາກໍຊິຂຶ້ນໄປເທິງແລ້ວບັດນີ້. ເຂົ້າແລ້ວບໍ່ ຂຶ້ນຊ້ຳບໍ່? ປະ ເຮົາກໍຊິຂຶ້ນໄປເຮືອນໝູ່ກັນເລີຍຈ້າພີ່ນ້ອງ. ແລ້ວກໍລ້າງຕີນລ້າງອີ່ຫຍັງຂຶ້ນໄປ ແລ້ວບໍ່ທັນແຫ່ຊ້ຳເນາະພີ່ນ້ອງເນາະ, ບໍ່ທັນແຫ່ຊ້ຳ. ນີ້ເຮືອນເຂົາ ເພິ່ນກຳລັງມາແຕ່ໄທ ກຳລັງໄດ້ເດືອນນີ້ແຫຼະ ເພິ່ນກະມາຂຶ້ນເຮືອນເພິ່ນແລ້ວ. ພາຂວັນນ້ອຍໆ ພີ່ນ້ອງ ເປັນຕາຮັກອີ່ຫຼີເພິ່ນເຮັດ. ອັນນີ້ຊິເປັນແນວຢູ່ແນວກິນພີ່ນ້ອງ, ອາຫານການກິນເພິ່ນມີພຽບເລີຍ. ຢູ່ໝ່ອງນອນເພິ່ນເດີ ເບິ່ງໝ່ອງນອນເພິ່ນ. ໄດ້ກິນກ້ວຍຄົນລະໜ່ວຍ. ແຫ່ຂຶ້ນເຮືອນໃໝ່ເດີພີ່ນ້ອງ, ຂຶ້ນເຮືອນໃໝ່ໝູ່. ເພິ່ນກະມາແຕ່ໄທ ຫາເງິນຢູ່ໄທພຸ້ນແຫຼະ ມາສ້າງ. ກະຍັງບໍ່ທັນແລ້ວພີ່ນ້ອງ, ແຕ່ວ່າກະມາພັກຜ່ອນເນາະ ເພາະວ່າເພິ່ນເອົາລູກສາວເພິ່ນຂຶ້ນນຳເດ້ ລູກສາວເພິ່ນພີ່ນ້ອງ. ອັນນີ້ທີ່ເປັນໝູ່ນີ້ເນາະ. ນີ້ລູກສາວເພິ່ນຂຶ້ນໄປເຮັດງານຢູ່ໄທກັບແມ່ເພິ່ນ. ແມ່ນວ່າຫຼ້າຈະຂຶ້ນເມືອໄທແມ່ນເນາະ? ເຈົ້າຊິຂຶ້ນນີ້ບໍ່ນີ້? ບໍ່ຂຶ້ນແລ້ວ ມາຮຽນຢູ່ບ້ານແລ້ວພີ່ນ້ອງເນາະ, ມາຮຽນຢູ່ບ້ານແລ້ວ ມາຂຶ້ນບ້ານໃໝ່ເພິ່ນແລ້ວເນາະ. ບັດນີ້ກະ ເພາະວ່າເພິ່ນກະໄປຫຼາຍປີແລ້ວ ແລ້ວກະໄດ້ສ່ຳນີ້ກະມີແຮງແລ້ວເດ້ ສາມີເພິ່ນພີ່ນ້ອງເນາະ. ຫາເງິນຢູ່ໄທກະໃຫ້ໝົດ ແຕ່ລະຄົນກະໄດ້ ຄຸນໄດ້ຄວາມຝັນຄູ່ຄົນນະເພິ່ນເນາະ, ຫາເງິນຢູ່ ກທມ ຕາມແຮງຕາມກຳລັງຫັ້ນແຫຼະ. ບາງຄົນກະໄດ້ເຮືອນຫຼັງບັກໃຫຍ່ພີ່ນ້ອງ ແລ້ວແຕ່ໝ່ອງເຂົາເຈົ້າຖືກ ໝ່ອງເງິນເດືອນແພງກະໄດ້. ອັນນີ້ເພິ່ນກະຊິເຮັດງານກໍ່ສ້າງເນາະ ແລ້ວເອົາລູກໄປນຳນະພີ່ນ້ອງເນາະ. ກະລູກກະຢູ່ເປັນປີພຸ້ນແຫຼະ. ບັດນີ້ເພິ່ນກະອີ່ຕົນລູກສາວເພິ່ນເນາະ, ລູກສາວເພິ່ນກະແບບແມ່ໄປເຮັດງານຄູ່ໝ່ອງເນາະ ໝ່ອງນັ້ນໝ່ອງນີ້ແດ່ ກະລູກກະໄປນຳອີ່ຕົນລູກເນາະ. ແລ້ວກະເລີຍໄດ້ສ່ຳນີ້ບໍ່ແລ້ວກະຊ່າງເອົາລູກມາເນາະ ພໍໄດ້ຂຶ້ນຢູ່ໄປ. ບັດນີ້ກະຄ່ອຍຫາເທື່ອເລັກເທື່ອນ້ອຍຫັ້ນແຫຼະເນາະ. ຊິເຂົ້າສູ່ພິທີແລ້ວພີ່ນ້ອງ. ມາ ບັດນີ້ຊິເຂົ້າສູ່ພິທີແລ້ວພີ່ນ້ອງ. ສູ່ຂວັນຂຶ້ນເຮືອນໃໝ່ພີ່ນ້ອງ, ຂຶ້ນບ້ານໃໝ່ເນາະເຈົ້າເນາະ. ເລັກລະຄ່ະ. ບໍ່ ລາວກໍບໍ່ໄດ້ເວົ້າ ຫາກເຂົາ ໂອ້ ກໍຟັງແສນຫ້າ ກະແສນສອງແສນ ຫຼືວ່າ 50 ຕັງ ເຮົາກໍໄດ້ນີ້ເນາະ. ວ່າປີໃໝ່ກໍວ່າຄູເມື່ອຍ. ມັນກາຍແລ້ວ ມັນຕາຍກ່ອນເດ້ ນີ້ເບິດກ່ອນ ແລ້ວກໍແອອ່ອນ ແລ້ວກໍຢາກແອຜູ້ໜຶ່ງ ເບິດກໍໄປເນາະ ເບິດກໍໄປ. ບັດນີ້ທຳການຜູກແຂນຈ້າພີ່ນ້ອງເນາະ ມາຜູກແຂນກັນ. ຜູກແຂນ ຜູກແຂນກ່ອນ. ເອົາຝ້າຍມາໃຫ້ແດ່ ມາຫາຝ້າຍ ເອົາຝ້າຍມາໃຫ້ແດ່ ເອົາຝ້າຍໃຫ້ແດ່. ມາ ດຽວກໍຊິມາຜູກແຂນ ເຈົ້າບ່າວເຈົ້າສາວຂຶ້ນເຮືອນໃໝ່. ມາຜູກແຂນກັນເລີຍຈ້າ. ອັນນີ້ເປັນລາບປາເດ້ພີ່ນ້ອງເນາະ ແກງໄກ່ໃສ່ຫยวກ ກ້ອຍປາ ຂອງຫວານເນາະ. ສະບາຍດີພີ່ນ້ອງ ເລີກງານຍາມດີເນາະ ມື້ນີ້ກໍຊິເປັນມື້ວັນດີເນາະຈ້າເນາະ ພີ່ນ້ອງເນາະ. ບໍ່ວ່າຊິເປັນງານກໍ ໂອ້ຍ ງານໃນບ້ານກໍຫຼາຍຂະໜາດເລີຍມື້ນີ້ເນາະ ເລີກງານຍາມດີ. ອອກໃໝ່ຄ່ຳໜຶ່ງເນາະ ພີ່ນ້ອງເນາະ ແບບເຂົາເຈົ້າບໍ່ວ່າຊິເປັນງານອອກລູກເນາະ ເຂົາເຈົ້າປົດກຳແດ່ ແລ້ວກໍເຂົາເຈົ້າກະງານຂຶ້ນບ້ານໃໝ່ ງານແຕ່ງເຈົ້າສາວເຈົ້າບ່າວກະຢູ່ໃນບ້ານກັບບ້ານເອງນີ້ເນາະ. ໂອ້ຍ ພີ່ນ້ອງເອີຍ ແລ້ວກະຊິເປັນງານເຂົາເຈົ້າເຮັດບຸນນຳຄົນທີ່ເສຍຊີວິດຫັ້ນແຫຼະ ກະຢູ່ໃນບ້ານນີ້ພີ່ນ້ອງ. ໂອ້ຍ ຖືວ່າແບບສະໜັ່ນຫວັ່ນໄຫວເລີຍມື້ນີ້ເນາະ ບອກໄດ້ເລີຍວ່າຊິໄປອັດຄລິບງານແຕ່ງເຂົາເຈົ້າຈັດຫຼູຫຼາຂະໜາດ ກະບໍ່ໄດ້ໄປພີ່ນ້ອງຈ້າ ເພາະວ່າໝູ່ກະຂຶ້ນເຮືອນເນາະ ໝູ່ກະຂຶ້ນບ້ານໃໝ່ ບອກໄປຊ່ອຍເຮັດນັ້ນເຮັດນີ້ ສາວແຂກກະບໍ່ໄດ້ຊ່ອຍເຮັດຫຍັງຫຼາຍດອກພີ່ນ້ອງ ກະລູກກະເອົາເນາະ ກະຄືພີ່ນ້ອງເຫັນເນາະ ກະຖືວ່າເຕັມທີ່ຂອງສາວແຂກໄດ້ຊ່ອຍໝູ່ກະດີໃຈແລ້ວເນາະ. ແຕ່ວ່າຢາກໄປອັດຄລິບງານແຕ່ງເຂົາເຈົ້າຈັດຫຼູຫຼາຂະໜາດ ແຕ່ວ່າບໍ່ໄດ້ໄປໃຫ້ພີ່ນ້ອງໄດ້ເບິ່ງເນາະ. ຖ້າມີໂອກາດໜ້າເດີພີ່ນ້ອງເນາະ ຖ້າມີໂອກາດມີງານແຕ່ງ ສາວແຂກກະຊິໄປອັດໃຫ້ເບິ່ງ. ຂໍໂທດຂໍອະໄພຫຼາຍມື້ນີ້ ບໍ່ວ່າຊິຊ່ອຍໝູ່ແລ້ວເນາະ ກະຊິໄປເມືອງສຸຂະມາຕໍ່ໄດ໋ພີ່ນ້ອງມື້ນີ້. ໂອ້ຍ ຖືວ່າຫຼາຍງານເລີຍ ບໍ່ເຄີຍພາແມ່ຂີ່ລົດເມືອສຸຂະມາຈັກເທື່ອ ແມ່ເພິ່ນກະຢ້ານຫຍັງຂະໜາດເນາະ. ເມືອດີບໍ່ ບໍ່ເມືອດີບໍ່ ເພິ່ນວ່າເນາະ ຢ້ານນະພີ່ນ້ອງ. ບັດນີ້ໄປເບິ່ງເອື້ອຍຢູ່ໂຮງໝໍ ກະເຫັນຄົນລົດຕຳກັນ ເພິ່ນກະ ບໍ່ເມືອດອກ ບໍ່ເມືອຕະຫຼາດດອກ ເມືອເລີຍເນາະ ຢ້ານແຮງ. ສາວແຂກກະເລີຍວ່າບໍ່ເປັນຫຍັງດອກ ກະຄ່ອຍໄປຄ່ອຍມາເນາະພີ່ນ້ອງເນາະ. ກະຖືວ່າໂອເຄ ຜ່ານມາສຳເລັດພີ່ນ້ອງ. ແມ່ເພິ່ນກະຢ້ານຫັ້ນແຫຼະເນາະ ກະຄືວ່າແຫຼະ ຂອງລາວກະບໍ່ເຄີຍຂີ່ລົດ ສາວແຂກເອງກະຂີ່ລົດບໍ່ແຂງແດ່. ໝູ່ກະກິນເຫຼົ້າກິນເບຍຢູ່ເດ້ພີ່ນ້ອງ ພາກັນຟ້ອນສະໜັ່ນຢູ່ເນາະ ແຕ່ວ່າສາວແຂກກະບໍ່ໄດ້ຟ້ອນນຳໝູ່ດອກ ຊ່ອຍໝູ່ແລ້ວ ແລ້ວກະມາເນາະ ມາພາແມ່ເມືອບຸນສຸຂະມາ ບຸນສຸຂະມາແລ້ວ ແລ້ວກະມາເອົາລູກນອນພີ່ນ້ອງຈ້າ. ໄປເບິ່ງງົວ ງົວກະຕາກແດດຫຍັງຂະໜາດເລີຍພີ່ນ້ອງ. ສຳລັບຄລິບນີ້ສາວແຂກຂໍຈົບຄລິບເດີ. ຖ້າໃຜມັກຄລິບນີ້ກໍຝາກກົດໄລກົດແຊ ເປັນກຳລັງໃຈສາວແຂກນຳ ຝາກກົດຕິດຕາມທີ່ບໍ່ພາດຄລິບໃໝ່ຂອງສາວແຂກປາກເຊ. ຂໍກ່າວຄຳວ່າສະບາຍດີ ສະຫວັດດີຈ້າພີ່ນ້ອງ.